ຖ້າເຈົ້າກຳລັງສັບສົນກັບຊີວິດ, ສັບສົນກັບຈຸດທີ່ເຈົ້າກຳລັງຢືນຢູ່, ຂ້ອຍຂໍເວລາ 3 ນາທີ. ເມື່ອ 5 ປີກ່ອນ, ພໍ່ໄດ້ໃຫ້ສິ່ງຂອງບາງຢ່າງແກ່ຂ້ອຍ, ເປັນຂອງຂວັນວັນເກີດຄົບຮອບ 18 ປີ. ພໍ່ສົ່ງກ່ອງສີ່ຫຼ່ຽມສີຂາວດຳໃຫ້ຂ້ອຍ, ພ້ອມຄຳອວຍພອນ, ມັນເຖິງເວລາທີ່ຈະເປັນບ່າວເຕັມຕົວແລ້ວ. ຂ້ອຍໄດ້ເປີດກ່ອງຂອງຂວັນນັ້ນ, ປາກົດວ່າມັນເປັນໂມງໜ່ວຍໜຶ່ງທີ່ທັງເກົ່າ ແລະ ໃຊ້ງານບໍ່ໄດ້. ຂ້ອຍຍ່າງໄປຖາມພໍ່ທັນທີ ເພາະສົງໄສວ່າເປັນຫຍັງພໍ່ຈຶ່ງເອົາໂມງທີ່ທັງເກົ່າ ແລະ ໃຊ້ງານບໍ່ໄດ້ມາໃຫ້ເປັນຂອງຂວັນວັນເກີດ ແລະ ພໍ່ກໍຖາມຄືນວ່າ ລູກວ່າໂມງນີ້ມັນມີລາຄາເທົ່າໃດ? ຂ້ອຍກໍຕອບໄປຕາມສິ່ງທີ່ເຫັນ, ກໍໜ້າຈະປະມານ 20 30 ພັນກີບ. ພໍ່ຢືນຍິ້ມ ແລະ ໄດ້ແນະນຳວ່າ ລູກຈົ່ງນຳເອົາໂມງນີ້ໄປຂາຍສາມແຫ່ງທີ່ພໍ່ໄດ້ບອກ. ຂ້ອຍໄດ້ນຳເອົາໂມງນີ້ໄປສະເໜີຂາຍທີ່ຮ້ານຂາຍເສື້ອຜ້າ. ປາກົດວ່າເຂົາໃຫ້ລາຄາພຽງ 10 ພັນກີບ ແລະ ທີ່ສຳຄັນຄືເຂົາຄົງຈະບໍ່ຊື້ມັນແນ່ນອນ. ຕໍ່ມາຂ້ອຍໄດ້ນຳໂມງນີ້ໄປສະເໜີຂາຍທີ່ຮ້ານຂາຍໂມງ. ພໍໄປຮອດ, ທາງຮ້ານກໍຖາມວ່າ ເຈົ້າໄປໄດ້ໂມງນີ້ມາແຕ່ໃສ? ແລະ ເຂົາກໍມິດໄປ. ຈາກນັ້ນເຂົາໄດ້ກ່າວວ່າເຂົາຂໍຊື້ໂມງນີ້ໃນລາຄາ 10 ລ້ານກີບ. ຂ້ອຍຕົກໃຈ ແລະ ຂ້ອຍກໍໄດ້ເອົາໂມງນີ້ອອກຈາກຮ້ານດ້ວຍຄວາມງົງ. ຕໍ່ມາຂ້ອຍມາຍັງສະຖານທີ່ສຸດທ້າຍທີ່ພໍ່ບອກ, ນັ້ນຄືພິພິທະພັນ. ພໍເຂົາເຫັນໂມງເຂົາກໍຖາມວ່າ ເຈົ້າໄດ້ໄປເອົາໂມງນີ້ມາແຕ່ໃສ? ແລະ ຂ້ອຍຂໍຊື້ໂມງນີ້ຕໍ່ຈາກເຈົ້າໃນລາຄາ 100 ລ້ານກີບ. ຂ້ອຍທັງງົງ ແລະ ຕົກໃຈ. ຫຼັງຈາກນັ້ນຂ້ອຍກໍນຳໂມງນີ້ກັບບ້ານໄປຖາມພໍ່ດ້ວຍຄວາມສົງໄສ. ພໍ່ໄດ້ກ່າວວ່າ ໂມງໜ່ວຍນີ້ມັນຈະມີລາຄາກໍຕໍ່ເມື່ອມັນຢູ່ກັບຄົນທີ່ຕ້ອງການມັນ. ເຈົ້າກໍເຊັ່ນດຽວກັນ, ເຈົ້າຈະບໍ່ມີຄ່າຖ້າໄປຢູ່ກັບຄົນທີ່ບໍ່ເຫັນຄ່າທີ່ແທ້ຈິງຂອງເຈົ້າ. ມັນບໍ່ແມ່ນແຕ່ເລື່ອງຄວາມສຳພັນເທົ່ານັ້ນ, ແຕ່ມັນລວມເຖິງຊີວິດການທຳງານ. ຕໍ່ໃຫ້ເຈົ້າເປັນຄຳ, ລອງຄິດເບິ່ງວ່າ ຖ້າເອົາຄຳກ້ອນນັ້ນໄປວາງທີ່ກອງຫີນທີ່ບໍ່ມີຄົນເຫັນ, ມັນກໍຈະເປັນພຽງກ້ອນຫີນທຳມະດາເທົ່ານັ້ນ. ຊີວິດຄົນເຮົາກໍເຊັ່ນກັນ, ຖ້າເຮົາເອົາໄປວາງໄວ້ກັບຄົນທີ່ບໍ່ເຫັນຄ່າ, ຄຸນຄ່າທີ່ມີມັນກໍໄຮ້ລາຄາ. ຂ້ອຍເຊື່ອວ່າທຸກຄົນມີຄ່າ, ມີແຕ່ສະຖານທີ່ທີ່ເຮັດໃຫ້ຄົນເຮົານັ້ນໄຮ້ຄ່າ. ສະນັ້ນ, ເຮົາຕ້ອງຫາສະຖານທີ່ທີ່ເໝາະສົມກັບເຮົາໃຫ້ພົບ. ບາງຄົນອາດຈະມີຄຳຖາມວ່າ ແລ້ວເຮົາຈະເຮັດແນວໃດຈຶ່ງຈະເໝາະສົມ ແລະ ເປັນຄົນທີ່ມີຄ່າສຳລັບຄົນອື່ນ? ມຸມມອງສ່ວນຕົວ, ການທີ່ຈະເປັນຄົນທີ່ມີຄຸນຄ່າໄດ້ ອາດຈະບໍ່ແມ່ນການສ້າງຄຸນຄ່າໃຫ້ກັບຕົວເອງ, ແຕ່ເປັນການສ້າງຄຸນຄ່າໃຫ້ກັບຄົນອື່ນ, ຈຶ່ງເຮັດໃຫ້ຄຸນຄ່າຂອງເຮົານັ້ນປາກົດຢ່າງເດັ່ນຊັດ, ຢ່າງຖືກທີ່ ແລະ ຖືກເວລາ. ເຊັ່ນດຽວກັນກັບໂມງໜ່ວຍນັ້ນ, ມັນຈະບໍ່ມີລາຄາເລີຍ ຖ້າຢູ່ກັບຮ້ານຂາຍເສື້ອຜ້າ.